ເມື່ອຍບໍ່? ທີ່ຮັກຂີ່ລົດມາແຕ່ກຸງເທບເມື່ອຍບໍ່? ໂອ້ ເມື່ອຍ ເມື່ອຍ. ເມື່ອຍຫຼາຍບໍ່? ຮ້ອນບໍ່ທີ່ຮັກ? ຮ້ອນບໍ່? ບ່ອນນອນອ້າຍຫວາ? ແມ່ນ ບ່ອນນອນອ້າຍ. ແຕ່ວ່າເປັນແບບນີ້. ເອົ້າ ອ້າຍກໍເຄີຍໂທເປີດກ້ອງໃຫ້ນ້ອງເບິ່ງແລ້ວເດ້. ເຮືອນອ້າຍກໍເປັນຈັ່ງຊີ້ ນ້ອງຮັບໄດ້ຢູ່ບໍ່ທີ່ຮັກ? ບໍ່ ຮັບບໍ່ໄດ້. ເອົ້າ ທີ່ຮັກຄືວ່າແບບນັ້ນ? ໃຜຊິຮັບໄດ້ເນາະ ເບິ່ງດູນີ້. ເຮີ້ຍ ສົກກະປົກໂສໂຄກຢູ່. ເອີ ອ້າຍກຳລັງເກັບເງິນຢູ່ທີ່ຮັກ ກຳລັງເກັບເງິນຊິເຮັດເຮືອນໃໝ່ ຢູ່ກັບອ້າຍກ່ອນເນາະ. ມຸ້ງກໍບໍ່ມີເນາະ. ຫື? ເອີ ຍັງບໍ່ທັນໄປຊື້ເທື່ອ. ປລັກໄຟກໍບໍ່ມີ ພັດລົມກໍບໍ່ມີ ເອີຍ. ເອີ ພັດລົມມີຢູ່ທີ່ຮັກ. ໃສ? ທີ່ຮັກຮ້ອນບໍ່ນີ້? ມີພັດລົມ ແຕ່ບ້ານອ້າຍຍັງບໍ່ໄດ້ມີໄຟຟ້າເທື່ອ. ພັດລົມອ້າຍຫວາ? ແມ່ນ. ທີ່ຮັກຮ້ອນບໍ່? ເຮີ້ຍ ທີ່ຮັກຮ້ອນບໍ່? ເຢັນຂຶ້ນບໍ່? ເຢັນຂຶ້ນບໍ່ທີ່ຮັກ? ເຢັນຂຶ້ນບໍ່? ຕາຍເດ້ເນາະ. ມັນບໍ່ມີໄຟຟ້າ ອັນນີ້ມີພັດລົມແຕ່ບໍ່ມີໄຟຟ້າ. ມັນໃຊ້ບໍ່ໄດ້ແລ້ວນີ້ນະ. ໄປເອົາຢູ່ບ່ອນເຂົາຖິ້ມຢູ່ບ່ອນຂີ້ເຫຍື້ອ. ຮະ? ແບບນີ້ຂ້ອຍຢູ່ບໍ່ໄດ້. ຢູ່ກັບອ້າຍກ່ອນທີ່ຮັກ. ບໍ່ ນ້ອງຢູ່ບໍ່ໄດ້ແບບນີ້ນະ. ຢູ່ກັບອ້າຍກ່ອນທີ່ຮັກ. ບໍ່ ນ້ອງຢູ່ບໍ່ໄດ້. ຢູ່ກັບອ້າຍກ່ອນ ອ້າຍມີເງິນສຳລັບລ້ຽງນ້ອງໄດ້ທີ່ຮັກ. ນີ້ໆ ອ້າຍມີເງິນຢູ່ ຊິໃຫ້ນ້ອງ. ບໍ່ແມ່ນອ້າຍໄປປຸ້ນເຂົາມາເນີ? ບໍ່ແມ່ນ ແຕ່ອ້າຍຈະໃຊ້ໄວ້ນີ້ເດີ ຖ້ານ້ອງມີວຽກຈຳເປັນລະ ເອົາໄປໃຊ້ໄດ້ເດີ. ໂດຍ ໂດຍ. ໂອ້ ມັນກໍຊິມືດຊິຄ່ຳແລ້ວທີ່ຮັກ ເຮົານອນກັນເນາະ. ມັນກໍນອນໄປ ໂທລະສັບມັນຂຶ້ນ ນອນ ນອນ. ໃຜຊິໂທຢູ່ເນາະ ໂທກະໂທ ບໍ່ມີຫຍັງຈັກຢ່າງ ໂທບໍ່ໄດ້ດອກ ຈັກເອົາເງິນມັນໄປກ່ອນ. ໃຜຊິໂທຢູ່ເນາະ ໂທກະໂທ ບໍ່ມີຫຍັງ. ເອົ້າ ທີ່ຮັກ ທີ່ຮັກ ທີ່ຮັກ. ເງິນຂ້ອຍມັນກໍເອົາໄປ ມັນບໍ່ຢູ່ກັບຂ້ອຍ ມັນລັກໜີປະຂ້ອຍ ມັນຍັງເອົາເງິນຂ້ອຍໄປນຳໄດ້ຫວາ.